ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ກໍເປັນອີກມື້ໜຶ່ງເນາະ ທີ່ແບບວ່າ ແບບຕື່ນເຕັ້ນ ແລ້ວກໍດີໃຈເນາະ ຫຼັງຈາກທີ່ແບບວ່າໄປນາ ຫາກໍກັບມາຮອດບ້ານເນາະ. ຕອນນີ້ຄືໜ້າຈະປະມານ 3 ໂມງແຫຼະ ເພາະວ່າເຮົາແລ້ວກ່ຽວເຂົ້ານານີ້ຄ່ອນຂ້າງຢາກໄວໜ້ອຍໜຶ່ງເນາະ. ພໍແຕ່ມາຮອດເຮືອນພີ່ນ້ອງ ໄດ້ຍິນຂ່າວດີເນາະ ທີ່ຜູ້ໃຫຍ່ໃຈດີຈາກຝັ່ງໄທເນາະ ເພິ່ນສົ່ງເຄື່ອງມາໃຫ້ເນາະ. ຕອນນີ້ຄືມາຮອດບ້ານເຮົາເປັນທີ່ຮຽບຮ້ອຍເນາະ ເຂົາເຈົ້າກໍສົ່ງຂໍ້ຄວາມໃຫ້ເຮົາໄປຮັບເຄື່ອງເນາະ ເພາະວ່າເຂົາເຈົ້າສົ່ງຫັ້ນ ມັນສົ່ງຢູ່ໄປສະນີ ອາດຈະຮອດຊ້າໜ້ອຍໜຶ່ງເນາະ. ເຂົາເຈົ້າສົ່ງຕັ້ງແຕ່ວັນທີ 8 ເນາະ ຂອງເດືອນນີ້ແຫຼະ ນີ້ກໍຈະຮອດວັນທີ 30 ແລ້ວເນາະ ຫາກໍຮອດເນາະເຄື່ອງ. ແຕ່ວ່າຄັນວ່າສົ່ງຂົນສົ່ງ ສົ່ງດ່ວນຫັ້ນໜ້າຈະຮອດໄວ ແຕ່ວ່າອັນນີ້ສົ່ງຊ້າກໍໄດ້ເນາະ ພໍດີມັນກະຮອດຄືກັນ ແຕ່ວ່າມັນນານຮອດຊື່ໆເນາະ. ຕອນນີ້ເຄື່ອງມາຮອດບ້ານຂອງເຮົາແລ້ວ ຕື່ນເຕັ້ນຫຼາຍເນາະພີ່ນ້ອງ. ດຽວເຮົາຊິໄປເບິ່ງເນາະວ່າເພິ່ນຝາກແມ່ນຫຍັງມາໃຫ້ເຮົາ ເພາະວ່າກະຫາກະລຸກນາມາຮອດເຮືອນເນາະ ຍັງບໍ່ເຮັດຫຍັງເທື່ອ. ດຽວຊິໄປຮັບເຄື່ອງຮັບຂອງຂອງເຮົາກ່ອນ ຕື່ນເຕັ້ນແຮງ. ດຽວມາເບິ່ງນຳກັນເນາະວ່າເພິ່ນຝາກອີ່ຫຍັງມາໃຫ້ເຮົາເນາະພີ່ນ້ອງ ໄປ. ຕອນນີ້ເຮົາກໍຊິໄປເອົາເຄື່ອງຂອງເຮົາເນາະ ຢູ່ແຖວໃກ້ໆບ້ານເຮົານີ້ແຫຼະ ເພາະວ່າຂົນສົ່ງກະຢູ່ແຖວໃກ້ບ້ານເຮົານີ້ເນາະ ກະບໍ່ໄກຫຼາຍ. ປົກກະຕິເຂົາເຈົ້າຝາກນີ້ມັນຈະມາຮອດນີ້ ມັນຈະມາຮອດຢູ່ໃນເມືອງພຸ້ນເນາະ ອັນນີ້ຝາກມາຕໍ່ອີກເນາະ ຝາກສອງບ່ອນເຂົາເຈົ້າວ່າ. ນີ້ ວ້າວ ຈະໄດ້ເນຍ ຝາກສອງບ່ອນກ່ອນຊິມາຮອດເນາະ. ມາແລ້ວ ນີ້ຂົນສົ່ງພີ່ນ້ອງເນາະ ເຈົ້ານາງແໝ່ມເນາະ ແຕ່ວ່ານາງແໝ່ມບໍ່ຢູ່ບ້ານ ແມ່ນຫຼານຢູ່ບ້ານເນາະ. ເຮົາກໍຊິມາເບິ່ງນຳກັນວ່າເພິ່ນຝາກຫຍັງມາໃຫ້ເຮົາເດ້. ນີ້ເຄື່ອງເຕັມເລີຍ ໂອ້ໂຫ ເຄື່ອງເຕັມກຸບ ເຄື່ອງບັກຫຼາຍເນາະ. ພຸ້ນ ຫົວໜ້າຊອກເຄື່ອງ. ຢູ່ໃຫ້ເງິນ ດຽວເຮົາກໍຈະມາຊອກເຄື່ອງເນາະ. ອັນນີ້ລູກຄ້າເຂົາເຈົ້າມາກ່ອນ ກໍຕ້ອງໃຫ້ເຂົາເຈົ້າເອົາກ່ອນເນາະ ເຮົາມາຕາມຫຼັງ ເອົາຕາມລຳດັບ. ເຄື່ອງບັກຫຼາຍ ເຄື່ອງເຮົາໜ້າຈະເປັນເຄື່ອງຂະໜາດກາງເນາະ ຂະໜາດນ້ອຍມັນຢູ່ຝັ່ງນີ້ ເຮົາປະລຽງປະມານນີ້ເນາະ. ລໍແປັບໜຶ່ງ ເຮົາກໍຈະໄດ້ເອົາແລ້ວ. ໜ້າຈະປະມານ 7 ໂມງແລ້ວ ມາແມ່ເມ ແມ່ໄປຢະ ໃຊ້ລົດ ໃຊ້ລົດໄຟຟ້າ ເລືອດໝົດ. ເຮົາຊິມາເບິ່ງເຄື່ອງ ຍັງບໍ່ຮູ້ວ່າເຄື່ອງເຮົາແມ່ນໂຕໃດເນາະ ເພາະວ່າມັນກະຫຼາຍຢູ່. ນີ້ ໃນທີ່ສຸດເຮົາກໍເຈີຂອງຂອງເຮົາແລ້ວ. ເມື່ອລູກຄ້າອອກໄປເນາະ ເຮົາມາຕາມຫຼັງ. ນີ້ ເຂົາເຈົ້າຝາກຢູ່ໄປສະນີ ກໍຈະຂຽນເປັນພາສາອັງກິດໝົດເລີຍເນາະ. ອັນນີ້ຝາກຕໍ່ມາ ຮຸ່ງອະລຸນ ຫຼັກ 32 ເນາະ. ແກັດກະຈະປະມານນີ້ເລີຍພີ່ນ້ອງ ມັນກະບໍ່ໄດ້ເປ່ເພເປັນຫຍັງເນາະ. ຈາກຝັ່ງໄທຕັ້ງແຕ່ວັນທີ 8 ມາຮອດມື້ນີ້ ກະຈະປະມານນີ້ ແຕ່ວ່າຄ່າຝາກນີ້ ພໍ່ໄຊໜ້າຈະເສຍໃຫ້ເຮົາໝົດແລ້ວເນາະ ຍັງແຕ່ຄ່າຝາກຕໍ່ ຫຼັກ 32 ນີ້ 32 ພັນເນາະ. ນີ້ ປະມານນີ້. ອ້າວ ຍິງບິນ ຫຼານຢູ່ເຮືອນເນາະ ເຂົາເຈົ້າໄປຕີໝາກເດືອຍເບິດ. ບໍ່ຄ່ອຍມີລູກຄ້າຊ່ວງນີ້ ເພາະວ່າຄົນໄປໄຮ່ໄປສວນໝົດ ຜູ້ໃດກໍເນາະ ມີແຕ່ເຮົາຢູ່ແຖວບ້ານນີ້ແຫຼະ. ແມ່ເລື່ອງຖ່າຍ ເລື່ອງຖ່າຍອຸ່ນ ເລື່ອງງອຍປີ້ງ. ນີ້ 32 ພັນ ເຮົາກໍຈະເອົາເຄື່ອງຂອງເຮົາກັບບ້ານກັນແລ້ວ. ບໍ່ຮູ້ວ່າຂ້າງໃນແມ່ນຫຍັງ ກະໜັກພໍສົມຄວນຢູ່ເນາະ ແຕ່ວ່າຝາກຈາກຝັ່ງໄທຕັ້ງແຕ່ວັນທີ 8 ແກັດຍັງສ່ຳນີ້ເນາະ ເຄື່ອງບໍ່ເປ່ເພ ຖືວ່າໂອເຄແລ້ວສ່ຳນີ້ນະ. ດຽວເຮົາຊິມາແກະກ່ອງຢູ່ບ້ານເນາະ ວ່າຂອງຂອງເຮົາຄືອະໄລເນາະ ເຂົາຝາກຫຍັງມາໃຫ້ ຫຼືວ່າແມ່ນປະຕູ ແກັດ ແກັດຊື່ໆເນາະ. ນີ້ພີ່ນ້ອງ ຕອນນີ້ຄືເອົາເຄື່ອງມາຮອດເຮືອນເປັນທີ່ຮຽບຮ້ອຍເນາະ. ເພິ່ນກໍບໍ່ຮູ້ຄືກັນວ່າພໍ່ໄຊເນາະ ທາງຝັ່ງໄທ ຜູ້ໃຫຍ່ໃຈດີທາງຝັ່ງໄທ ເພິ່ນຝາກຫຍັງມາໃຫ້ເຮົາ ເພາະວ່າອັນພໍ່ໄຊເຄີຍຝາກເຄື່ອງໃຫ້ເຮົາເທື່ອໜຶ່ງເນາະ ຄືຝາກຫຼາຍແຮງ ຈົນແບບວ່າແບ່ງເຄື່ອງໃຫ້ຍາດພີ່ນ້ອງໄປນຳເນາະ ກໍຄືເພິ່ນຝາກເຄື່ອງນຸ່ງຕອນນັ້ນນະ ແຕ່ບໍ່ຮູ້ເທື່ອນີ້ເພິ່ນຝາກຫຍັງ ເພາະວ່າກໍໃກ້ໆລະດູໜາວແລ້ວເນາະ. ຈັ່ງໃດກໍດີເນາະ ກໍຂໍຂອບໃຈພໍ່ໄຊຫຼາຍໆ ຂໍຂອບຄຸນພໍ່ໄຊຫຼາຍໆ ທີ່ແບບວ່າເອັນດູຊ່ອງເຮົາເນາະ ແລ້ວກໍຝາກເຄື່ອງຝາກຂອງມາໃຫ້ເນາະ. ຂໍໃຫ້ພໍ່ໄຊອັນຄ້າຂາຍຈະເລີນຮຸ່ງເຮືອງເນາະ ກ້າວໜ້າໃນໜ້າທີ່ການງານ ແລະກະຊີວິດຄູ່ຂອງພໍ່ໄຊໄປນຳເນາະ ພີ່ນ້ອງ. ພີ່ນ້ອງ ດຽວນຸ່ນກໍຊິຂໍອະນຸຍາດມາອັນແກະກ່ອງເນາະ ທີ່ແບບວ່າພໍ່ໄຊຝາກມາໃຫ້ ບໍ່ຮູ້ວ່າເພິ່ນຝາກຫຍັງ ເພາະວ່າຝາກມາແລ້ວມັນຊິວ່າມັນດົນພີ່ນ້ອງ ດົນໆ ຈົນແບບວ່າພໍ່ໄຊອັນລອງນຳເຄື່ອງເຈົ້າເບິ່ງ ບາງເທື່ອອາດຈະແບບຢ້ານຖືກຕົວະຫັ້ນນະເນາະ ແລ້ວຈົນ ໂອ້ຍ ກ່ອນເຄື່ອງຊິມາຮອດນີ້ກໍບໍ່ແມ່ນງ່າຍ ແຕ່ກໍໄຄແບບວ່າມາຮອດກໍແກະອີ່ຫຍັງກໍຍັງດີໝົດເນາະ ປົກກະຕິມານີ້ເລະໝົດແລ້ວ ຄັນວ່າມັນຝາກຫຼາຍມື້ຈັ່ງຊີ້ນະເນາະ. ແຕ່ອັນນີ້ກໍບໍ່ຮູ້ວ່າເພິ່ນອັນແພັກແໜ້ນໜາ ຫຼືວ່າເພິ່ນສົ່ງອັນດີເນາະ ເພາະວ່າເພິ່ນສົ່ງຈາກໄທມາລາວແນ່ນອນດີຢູ່ແລ້ວເນາະ. ອັນນີ້ແຮງຮ້າຍເລີຍ ອັນເພິ່ນສົ່ງໄປສະນີຈັ່ງຊີ້ ເຈົ້າກໍຝາກເຄື່ອງມາໃຫ້ກໍ ໂອ້ໂຫ ສວຍມາກ ບໍ່ຮູ້ວ່າຢູ່ໃນແມ່ນຫຍັງ. ກິ່ນຄືວ່າມີປາໝຶກເດ້ ມັນໄດ້ຍິນປາໝຶກ. ໂອ້ຍ ໄປຮົ້ວໄປສວນມານະພີ່ນ້ອງ ມາເຫັນຈັ່ງຊີ້ກໍຄືແບບຕື່ນເຕັ້ນສຸດໆເລີຍ ກ່ອນຊິໄປຮັບນະ ກໍວ່າ ໂອ້ຍ ເຈົ້າຝາກຫຍັງເດ້ມາໃຫ້ເນາະ ດົນໜ້ອຍໜຶ່ງ ແຕ່ກໍດີໃຈ. ໂອ້ ຂອງກິນຂອງໃຊ້ແນ່ນອນ. ແກັດກະໜາດີຄັກ. ໂອ້ຍ ຝາກຫຍັງເນາະ? ໂອ້ຍ ເກັບແກັດກ່ອນເລີຍ ເຕັມແທ້ໆ.